ໃນວັນທີ 30 ພຶດສະພາ 2026 ໄດ້ມີພິທີວາງສີລາລຶກໂຄງການກໍ່ສ້າງໂຮງໝໍປາກເຊ ອິນເຕີເນຊັນນອລ ຂຶ້ນຢູ່ບໍລິເວນສະຖານທີ່ກໍ່ສ້າງໂຄງການບ້ານສາງນ້ຳມັນ ນະຄອນປາກເຊ ແຂວງຈຳປາສັກ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ, ທ່ານປະລິນຍາເອກ ສຸກສະຫວັນ ວິໄລວົງ ຮອງເລຂາຄະນະບໍລິຫານງານພັກແຂວງ, ປະທານຄະນະກຳມະການປົກຄອງແຂວງ, ມີທ່ານ ໄພທູນ ປະທຸມທອງ ປະທານກຸ່ມບໍລິສັດຈຳປາຄຳ ຈຳກັດຜູ້ດຽວ, ບັນດາທ່ານການນຳຂອງແຂວງ, ຜູ້ຕາງໜ້າກະຊວງສາທາລະນະສຸກ, ການນຳນະຄອນປາກເຊ, ອະດີດການນຳແຂວງ, ນັກທຸລະກິດ, ຜູ້ປະກອບການ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ໄພທູນ ປະທຸມທອງ ປະທານບໍລິສັດຈຳປາຄຳ ຈຳກັດຜູ້ດຽວ ລາຍງານວ່າ ໂຄງການກໍ່ສ້າງໂຮງໝໍປາກເຊ ອິນເຕີເນຊັນນອລ ໃນຄັ້ງນີ້ ແມ່ນປະຕິບັດຕາມສັນຍາເຊົ່າສຳປະທານທີ່ດິນເລກທີ 2546/ປກສຈສ ລົງວັນທີ 15 ກໍລະກົດ 2025 ອີງຕາມໜັງສືແຈ້ງຕອບຂອງພະແນກສາທາລະນະສຸກແຂວງ ເລກທີ 076/ສທຂຈສ ລົງວັນທີ 12 ພະຈິກ 2025 ໂດຍພື້ນຖານແມ່ນເຫັນດີໃນການສົ່ງເສີມການລົງທຶນໃນການບໍລິການສຸຂະພາບ ເພື່ອເປັນທາງເລືອກທີ່ດີຂອງພໍ່ແມ່ປະຊາຊົນ, ທັງເປັນການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກ, ແຜນພັດທະນາເສດຖະກິດສັງຄົມຂອງແຂວງ ແລະ ນະຄອນປາກເຊ ແຕ່ນີ້ຮອດປີ 2030 ໃຫ້ມີຜົນສຳເລັດເປັນຮູບປະທຳເທື່ອລະກ້າວ, ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນ, ໂດຍປະຕິບັດຕາມທິດຊີ້ນຳຂອງພັກ ທີ່ວ່າ ລັດ ແລະ ປະຊາຊົນພ້ອມກັນເຮັດ ເພື່ອແບ່ງເບົາພາລະແບກຫາບໃນການພັດທະນາເສດຖະກິດສັງຄົມຂອງແຂວງ, ນະຄອນ, ໃນຂົງເຂດບໍລິການປິ່ນປົວດູແລສຸຂະພາບຂອງປະຊາຊົນບັນດາເຜົ່າ ຊັ້ນຄົນພາຍໃນແຂວງ, ຕ່າງແຂວງ. ກຸ່ມບໍລິສັດຈຳປາຄຳ ຈຳກັດຜູ້ດຽວ ຈຶ່ງມີວັດຖຸປະສົງໃນການລົງທຶນກໍ່ສ້າງໂຮງໝໍມາດຕະຖານສາກົນແຫ່ງໃໝ່ ເພື່ອເປັນການຍົກລະດັບລະບົບສາທາລະນະສຸກໃຫ້ປະຊາຊົນໃນທົ່ວແຂວງຈຳປາສັກ ແລະ ແຂວງໃກ້ຄຽງ ໄດ້ເຂົ້າເຖິງການປິ່ນປົວທີ່ມີຄຸນນະພາບ, ທັນສະໄໝ ແລະ ສະດວກສະບາຍ, ໂດຍມີທີມບຸກຄະລາກອນການແພດທີ່ມີຄຸນນະພາບ. ເພື່ອເຮັດໃຫ້ໂຄງການກໍ່ສ້າງໂຮງໝໍປາກເຊ ອິນເຕີເນຊັນນອລ ຖືກຈັດຕັ້ງປະຕິບັດຕາມແຜນການກໍ່ສ້າງໃຫ້ສຳເລັດ ແລະ ເປີດບໍລິການການຮັບໃຊ້ສັງຄົມໃຫ້ວ່ອງໄວ, ທາງກຸ່ມບໍລິສັດຈຳປາຄຳ ຈຳກັດຜູ້ດຽວ ຈຶ່ງໄດ້ຈັດຕັ້ງວາງພິທີສີລາເລີກໂຄງການຂຶ້ນຢູ່ສະຖານທີ່ການກໍ່ສ້າງ, ມີເນື້ອທີ່ດິນນຳໃຊ້ທັງໝົດ 2,700 ຕາແມັດ, ປຸກສ້າງເປັນອາຄານສີ່ຊັ້ນ, ເກິ່ງພະລັງງານສະອາດ, ຮັກສາສິ່ງແວດລ້ອມ, ລວມເນື້ອທີ່ໃຊ້ສອຍອາຄານ 6,500 ຕາແມັດ, ມີຫ້ອງສຸກເສີນໜຶ່ງຫ້ອງ, ມີສີ່ຕຽງນອນ, ມີຫ້ອງພັກຄົນເຈັບ 15 ຫ້ອງ, ລວມທັງໝົດ 30 ຕຽງ, ມີຫ້ອງຜ່າຕັດໜຶ່ງຫ້ອງ, ຫ້ອງ ICU ສອງຫ້ອງ, ນຳໃຊ້ງົບປະມານການລົງທຶນ 10 ລ້ານໂດລາສະຫະລັດ. ໂດຍການລົງທຶນຂອງກຸ່ມບໍລິສັດຈຳປາຄຳ ຈຳກັດຜູ້ດຽວ 100%. ຄາດໝາຍກຳນົດການກໍ່ສ້າງໃຫ້ສຳເລັດໃນ 6 ເດືອນ, ພ້ອມປະກອບວັດຖຸເຄື່ອງມືການແພດຕ່າງໆ. ຄາດຄະເນຈະເປີດນຳໃຊ້ບໍລິການຢ່າງເປັນທາງການທ້າຍປີ 2026 ນີ້. ໃນພິທີ, ທ່ານປະລິນຍາເອກ ສຸກສະຫວັນ ວິໄລວົງ ຮອງເລຂາຄະນະບໍລິຫານງານພັກແຂວງ, ປະທານຄະນະກຳມະການປົກຄອງແຂວງ ກໍໄດ້ໃຫ້ກຽດມີຄຳເຫັນເນື້ອໃນສຳຄັນບາງຕອນ. ທ່ານກ່າວວ່າ, ໂຄງການກໍ່ສ້າງໂຮງໝໍປາກເຊ ອິນເຕີເນຊັນນອລ ໃນຄັ້ງນີ້ ເປັນໂຄງການໜຶ່ງທີ່ມີຄວາມໝາຍຄວາມສຳຄັນ. ຖ້າວ່າໂຄງການດັ່ງກ່າວກໍ່ສ້າງສຳເລັດ, ຈະສາມາດປະກອບສ່ວນໃນການພັດທະນາເສດຖະກິດສັງຄົມຂອງແຂວງ, ໂດຍສະເພາະແມ່ນຊ່ວຍຫຼຸດຜ່ອນຄົນເຈັບທີ່ຈະໄປປິ່ນປົວຢູ່ຕ່າງປະເທດ. ຍ້ອນແນວນັ້ນ, ຄະນະພັກ, ຄະນະກຳມະການປົກຄອງແຂວງ ຈຶ່ງຖືເປັນໂຄງການທີ່ສຳຄັນ, ທັງໃຫ້ການສະໜັບສະໜູນ. ຈາກນັ້ນ, ໃນໂອກາດທີ່ແຂກເຂົ້າຮ່ວມ ກໍໄດ້ມີພິທີສວນຊາຍວາງສີລາເລີກ ເພື່ອເປັນນິມິດໝາຍອັນດີໃຫ້ແກ່ການດຳເນີນໂຄງການກໍ່ສ້າງດັ່ງກ່າວອີກດ້ວຍ.